ຄືຊິແລ້ວຈ້ອຍໄດ້ແລ້ວເນາະ. ແມ່ບໍ່ໃຫ້ໄປ ຖ້ານ້ອງໄປຫັ້ນບໍ່ມີຄົນໄປສົ່ງເຂົ້າໃຫ້ພໍ່. ໄດ້ຢ້ຽມແລ້ວບໍ່? ໂດຍ. ເຫັນໜ້າແລ້ວ? ໂດຍ. ໄປມື້ໃດ? ໄປແຕ່ມື້ວັນຈັນຫັ້ນ. ຈັນອັນກີ້ນີ້ບໍ່? ແມ່ນ. ຖືວ່າຍັງເຫຼືອອີກ 2 ປີບໍ່? ໂດຍ. 2 ປີ. ເອົາ ພີ່ນ້ອງເອີຍ ແວະຢ້ຽມຄອຍຖາມຂ່າວຖາມຄາວກ່ອນ ພີ່ນ້ອງເອີຍເນາະ. ເປັນຈັ່ງໃດ ລູກສາວລາວກໍໄປສູ່ງານຢູ່ໃນເມືອງນະຄອນຫຼວງວຽງຈັນນີ້ເດ້ເນາະ ທາງນ້ອງຈັນເພິ່ນ ພີ່ນ້ອງເອີຍ. ເປັນຈັ່ງໃດ ໝາກຕອກໝາກແຕງ ພີ່ນ້ອງເອີຍເນາະ ໃຫຍ່ໂຕເບິດແລ້ວບໍ່? ພໍໄດ້ ຊິໄດ້ກິນໝາກ ຊິໄດ້ກິນຕຳແລ້ວບໍ່ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ໂອ້ຍ ເປັນຈັ່ງໃດ ພີ່ນ້ອງເອີຍ ບັນຍາກາດງຽບເຫງົາເນາະ. ຖືວ່າສັກຄ້າງໝົດແລ້ວ ພີ່ນ້ອງເອີຍ ໝາກແຕງລາວທາງນັ້ນເນາະ. ໂອ້ ງາມຂະໜາດເນາະ. ເອົາ ທາງນີ້ກໍງາມຄືກັນ ງາມຄັກ ງາມຄັກ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີເນາະ ພໍ່ແມ່ພີ່ນ້ອງ ພົບເຈີກັນຢູ່ເຮືອນສາວຫົວມື້ນີ້ເນາະ. ຖາມຂ່າວຖາມຄາວກ່ອນ ພີ່ນ້ອງເອີຍເນາະ. ເມື່ອກີ້ນີ້ກໍແກ່ບຸງກົບເຂົ້າໄປເຮືອນນ້ອງບຸດເນາະ ອອກມາກໍໄດ້ແວະເຮືອນລາວເນາະ ເບິ່ງໝາກຕອກໝາກແຕງລາວກ່ອນ ພີ່ນ້ອງເອີຍ. ຄືຫຼາຍແທ້ບາດນີ້. ໂອ້ ແມ່ນກິນເບິດແລ້ວບໍ່ນີ້ເນາະ? ກຳລັງຂຽວ ກຳລັງພໍດີກິນເດ້ຊ່ຳນີ້ເນາະ. ໂອ້ຍ ເຂົາປິດກິນ. ຮະ? ໃຜປິດກິນ? ບ່າວບຸດ ແລ້ວກໍບ່າວຈັນ ກິນເບິດແລ້ວ. ສະບາຍດີ. ໂອ້ຍເນາະ ອັນເຮົາບໍ່ໄດ້ກິນຈັກເທື່ອອັນນີ້. ມາຍາມໃດມີແຕ່ເບິດໄດ້ເລີຍ. ໂອ້ ບໍ່ໄດ້ເດີບ່າວບຸນນີ້ເນາະ ບ່າວບຸນສາລະວັນ. ເອົານີ້ໄມກ່ອນເນາະ ຈະໄດ້ຍິນສຽງ ພີ່ນ້ອງເອີຍ. ຊິຊອກໃຫ້ກ່ອນ. ຮະ ຢ່າແລ້ວ ມັນເບິດແລ້ວກໍບໍ່ເປັນຫຍັງດອກເນາະ. ຍັງມີຊ່ຳນີ້. ຍັງພໍດີຊ່ຳນີ້ບໍ່? ໂດຍ. ພໍດີຫຍ້ຳແຊບໄດ໋ຊ່ຳນີ້ນະ. ເອົ້າ ບໍ່ໄດ້ໄວ້ໃຫ້ມັນໃຫຍ່ກວ່ານີ້ເນາະ. ບໍ່ເປັນຫຍັງເນາະ ພໍດີແຊບ ພໍດີຫວານ. ໄດ້ກິນໝາກໃຫຍ່ຈັກເທື່ອແລ້ວນີ້ນະ? ບໍ່ໄດ້ໃຫຍ່ ມີແຕ່ຊ່ຳນີ້. ມັນບໍ່ແມ່ນໝາກແຕງໃຫຍ່ຈັກອັນນີ້ນະ. ມັນໃຫຍ່ຢູ່ ແຕ່ວ່າປິດແຕ່ນ້ອຍມັນຍັງ ບໍ່ ຢ້ານບໍ່ແມ່ນພັນໝາກແຕງໃຫຍ່ ຢ້ານອັນໝາກແຕງຂີ້ໄກ່ອະ. ປິດເອົາ. ຢ້ານພັນໝາກແຕງຂີ້ໄກ່ເນຍ. ຂ້ອຍຊອກ ເອົາ ເຂົາບໍ່ໄດ້ປິດ. ແຕ່ງາມເນາະ ງາມໆ. ໂຕນັ້ນອອກດອກແລ້ວບໍ່? ຍັງ. ຍັງບໍ່ໂຕນັ້ນ? ໂອ້ຍ ເຢ ຕອບເລີຍ ມາເຕະຕະ ມາຫັກ ສະເຕຍເຍ ຜັກເບົາ ຜັກຫອມ. ມັນຍັງບາດນີ້ ຜັກຫອມຫັກບໍ່? ເຂົາຢຽບໝົດ. ຊາວເຕກ ຊາວຫັກ ຊາວບຸດ. ເຂົ້າມາຢຽບ ເຂົ້າມາກິນໝາກແຕງນີ້. ແມ່ນ. ໂອ້ ບໍ່ໄດ້ເດີ ໃຜມາລັກແຕງຜັກບຸນບໍ່ໄດ້ນີ້. ງາມດີພີ່ນ້ອງເອີຍເນາະ. ມອຍແລ້ວມາ ມອຍດີ. ໄກ່ເຂົ້ານີ້ ໄກ່ເຂົ້າສະຜັກ. ໂອ້ ຜັກສະຫຼັດກໍງາມເດ້ເນາະ ງາມແລ້ວພໍດີກິນ. ຄຳວ່າຂົມນີ້ບໍ່ໄດ້ແຊບເດ້ຜັກສະຫຼັດ. ພໍດີງາມໂຕນີ້ ພໍດີກິນນີ້. ໂອ້ ຄັກໆໆ ກິນກັບຕຳເນາະ. ໂຕນັ້ນກໍເລີ່ມງາມແລ້ວໂຕນັ້ນເນາະ ສວນໂຕນັ້ນນະ. ໂຕນີ້ກໍຂຽວງາມຄັກອີ່ຫຼີເນາະ ຂຽວຈູນພູນບາດນີ້. ຜັກຫອມໂລດຫວ່ານເທົ່າກັບບໍ່ໄດ້ກິນເລີຍນີ້ເນາະ ຫວ່ານປະໄວ້ເລີຍ. ມີແຕ່ປະໃຫ້ມັນອອກໃນມັນ ແລ້ວກໍເອົາໃນມັນໄວ້ປູກບາດນີ້. ເປັນຈັ່ງໃດ ທາງບ່າວຈັນລາວເມືອໄດ້ມື້ນີ້ເນາະ? ໂດຍ. ພໍແລ້ວ ມັນນ້ອຍ ບໍ່ປິດຫຼາຍກໍຢ່າເນາະ ມັນນ້ອຍໆໜຶ່ງ ເອົາໄວ້ກິນໝາກມັນໃຫຍ່. ໃຫຍ່ນຳບໍ່ທັນໄດ໋ນີ້ນະ ຖ້າມັນໃຫຍ່ດີແລ້ວກໍບໍ່ໄດ້ຢາກເລີຍນີ້ນະເນາະ. ມັນບໍ່ແຊບ ມັນບໍ່ແຊບເດ້ ມັນແກ່ໂພດເນາະ. ກິນຕອນມັນຍັງນ້ອຍນີ້ມັນຊິຫວານ ໝາກແຕງນະ. ສ່ວນໂຕບ່າວບຸນກໍມັກກິນຕອນມັນຍັງນ້ອຍເນາະ. ໂຕທາງນັ້ນເອົາຫຍັງເດ້ມາຂາຍນະ? ຂາຍໝາກຂາມມາຈັກບໍ່? ບໍ່ ຂາຍຫຍັງນະ? ເອົາມາຂາຍບໍ່? ມາແກງບໍ່? ມາແກງກິນຢູ່ນີ້ກວ່າ. ເອົາມາແກງພີ້ນະ. ໄປຝາກພີ່ນ້ອງຕິ. ໜໍ່ໄມ້ໜໍ່ມັນເນາະ ແກງແຊບເດ້ ໜໍ່ໄມ້ຍາມ. ບັນຍາກາດງຽບເຫງົາ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ຫຶ? ບໍ່. ເອີ ເຮົາແປກເສື້ອລາວນີ້ ເຮົາມາຍາມໃດກໍເຫັນໄປຊັກຕະຫຼອດ. ເອີ ມາຍາມໃດເຫັນແຕ່ເສື້ອຜ້າຫ້ອຍລຸກເຕັງໆຢູ່ນີ້ເນາະ. ເຫັນຊຸມື້ ເຂົ້າມາຍາມໃດກໍໄດ້. ຊັກຄູ່ມື້ບໍ່ນີ້? ຫຶ? ໄດ້ຊັກມື້ວານນີ້. ບໍ່? ເອີ ເປັນໄດງົມປານະ? ໄດ້ບໍ່? ບໍ່ໄດ້. ບໍ່ໄດ້ແມ່ນງົມບໍ່ ວ່າຈະປາຄໍ່ໂຕໃຫຍ່ນະ. ຮະ? ເອີ ປາຄໍ່ໂຕໃຫຍ່ຊ້ຳເນາະ. ໂຕບັກໃຫຍ່ ພໍດີສ່ຳແຂ້ງປາຄໍ່. ໂພດໂພ. ເປັນໃດ? ຮະ? ບໍ່ ເປັນຈັ່ງໃດ? ໂອ້ ເພິ່ນຫາປາໄດ້ມື້ວານເນາະ. ໄດ້ປາຄໍ່ພຸ້ນນະ ຄໍ່ໂຕບັກໃຫຍ່. ເອີ ມາ ມາ ບໍ່ໄດ້ ບໍ່ໄດ້ ບໍ່ໄດ້ເນາະ ປາຄໍ່ໃຫຍ່. ປາຄໍ່ໃຫຍ່ມາຮອດແລ້ວ. ຮະ ສະຫຼຸບໄດ້ຫຍັງມື້ວານນີ້? ບໍ່ໄດ້. ເອີ ໂອ້ ກໍເປັນຕາມ່ວນຢູ່ເດ້ເນາະ. ຫາກນ້ຳຊົງຊິເຢັນຊ້ຳ. ຊົງຊິເຢັນຈ້ອຍໆ ຊັ້ນນ້ຳນີ້ ໂອ້ ເພາະວ່າ ຍັງບໍ່ຮອດຍາມແລງ. ຮະ? ຍາມເດືອນ 4 ເດືອນ 5 ກໍ ມັນຊິເຢັນບໍ່? ໄດ້ປາຍາມນັ້ນ. ຍາມນີ້ປາມັນບໍ່ຢາກຖືກບໍ່? ແມ່ນ. ເອົາ ຍາມນັ້ນ ນ້ຳຍັງອັນນັ້ນ ນ້ຳມັນໜ້ອຍບໍ່? ຍາມນັ້ນມັນຈັ່ງຖືກ. ແມ່ນ. ຫາກເຫັນປານຳເຮືອນອັນນ່າ ສາວບຸດເພິ່ນກິນ ຊ່ຳນີ້ໄດ້ກິນນີ້ເນາະ. ໃຜ? ເອົ້າ ປາຄໍ່ໃຫຍ່ນະ. ເອົ້າ ໂຕໃຫຍ່ຊ່ຳ ໂທດພີ່ນ້ອງເອີຍເນາະ. ບັກໃຫຍ່ໜຶ່ງ ປາຄໍ່ໃຫຍ່ເນາະ ແຕ່ວ່າທັນໄດ້ຕົ້ມແລ້ວວະ. ໂອ້ ຫວານ. ຄຳວ່າ ລຸງເຮີບໍ່ໄດ້ຂຶ້ນມາບໍ່? ບໍ່ຢາກກິນໝາກແຕງບໍ່? ລຸງເຮີບໍ່? ລຸງເອີຍ ຂຶ້ນມາເດີ ກິນໝາກແຕງເດີ. ຈັກໜ້ອຍໝົດກ່ອນເດີ. ມັນຊິເບິດໄດ້ເນາະ. ຕົວນັ້ນອອກດອກແລ້ວບໍ່? ຍັງ. ແຕ່ຕົວນັ້ນຊິງາມກວ່າຕົວນີ້. ຕົວນັ້ນດິນນ້ຳ ດິນງາມກວ່ານ້ຳ ໝ່ອງຈູດໄຟບໍ່ຈັກ. ແມ່ນ. ມັນຈູດເດ້ ອັນນີ້ບໍ່ໄດ້ຈູດໄຟເນາະ. ເຈົ້າກິນເຂົ້າແລ້ວ? ຫຶ? ກິນເຂົ້າ. ກິນແລ້ວ. ກິນເຂົ້າກ່ອນຊິລົກຜັກ. ຫຶ? ລົກຜັກກາດ. ອີ່ມເລີຍນະ. ກິນໝາກແຕງນີ້ກໍອີ່ມແລ້ວ. ກິນແລ້ວກໍເຂົ້າມານີ້ ຊື້ບົງກົບໄປໃຫ້ເພິ່ນ ແລ້ວກໍອອກມານີ້ ມັນຍັງຍືດຢູ່ ຍັງແໜ້ນຢູ່. ເຂົ້າມິດເຂົ້າສານທັນໄດ້ອັນຄຸຍ ຢ້ານຍັງລຽງກັນນອນຮຽງກັນຢູ່ຕອນ ມື້ໜ້າກ່ອນແຫຼະເນາະ ກິນນະເວີຍ. ສາວຈັນໄປໄດ້ຈັກມື້ອະ? ສາມມື້ສີ່ມື້. ສາມມື້ສີ່ມື້ນີ້ບໍ່? ໂດຍ ບໍ່ໄດ້ໄປນຳບໍ່? ວ່າຊິໄປຢູ່ ແຕ່ບໍ່ມີຄົນເຮັດວຽກຊ່ອຍ. ຄິດວ່າຊິໄປຢູ່? ກໍຢາກໄປ. ແລ້ວບັດນີ້ເຮັດຈັ່ງໃດ ຊິໄປຫຼືບໍ່ໄດ້ໄປ? ຍັງບໍ່. ຮະ? ແມ່ໃຫ້ຢູ່ ໃຫ້ຢູ່ເຮັດວຽກຊ່ອຍ. ໃຫ້ຢູ່ເຮັດວຽກຊ່ອຍ. ແລ້ວໄປເຮັດງານຫຍັງ? ສາວຈັນນະ ເຮັດວຽກບ້ານກັບເພັກເຄື່ອງ. ອັນເກົ່ານະ? ໝ່ອງເກົ່ານະ? ບໍ່ ໝ່ອງໃໝ່. ໝ່ອງໃໝ່. ມີໝູ່ຫຼາຍຄົນບໍ່? ມີແຕ່ຜູ້ດຽວລະ. ເອົ້າ ເຮັດທັງບ້ານ ເຮັດທັງງານບ້ານ ເຮັດທັງແພັກເຄື່ອງ. ແມ່ນ ອັນມີໝູ່ຢູ່ຜູ້ໜຶ່ງຢູ່ຫັ້ນ ແຕ່ວ່າຄົນລະບ້ານ. ແພັກເຄື່ອງຂາຍນີ້ບໍ່? ແມ່ນ. ຄືວ່ານ້ອງນັ້ນກໍໄປນຳບໍ່? ນ້ອງເຂຍບຸດນະ? ຮະ? ນ້ອງຊາຍນະ? ນ້ອງຊາຍສາວບຸດນະ ໄປ. ໄປພ້ອມດຽວກັນບໍ່? ບໍ່. ຄົນລະມື້? ແມ່ນ ລາວໄປກ່ອນ ນ້ອງຊາຍສາວບຸດໄປກ່ອນ. ຄົນໃດອະ? ຄົນບໍ່ໄດ້ໃຫຍ່ປານໃດ 10 ປີປາຍປີຈັກບໍ່? ໃຫຍ່ແລ້ວ. ອັນຜູ້ເປັນລູກແຝດຫັ້ນເດ້ ຜູ້ໜຶ່ງເປັນອ້າຍ ຜູ້ໜຶ່ງເປັນນ້ອງ ຜູ້ນ້ອງຫັ້ນໄປ ຜູ້ອ້າຍບໍ່ໄດ້ໄປ. ຈັກປີ? ບໍ່ຮູ້ຄືກັນ. ເຮົາບໍ່ 10 ປາຍ ໄດ້ປະມານ 14 ນີ້ແຫຼະ. 15. ວ່າຖາມລາວກີ້ນີ້ວ່າ ນອນຢູ່ອັນກະຕຸບອັນມ້າງສອງຄົນບໍ່? ອີກຄົນໜຶ່ງກໍໄປວຽງແລ້ວ. ສ່ວນຫຼາຍຢູ່ບ້ານນີ້ນະ ມີແຕ່ໄປວຽງເນາະ. ມີແຕ່ວຽງຢ່າງດຽວ. ໂອ້ຍ ສຽງຄືບໍ່ລົງ ບໍ່ກິນແຕ່. ມັນກຳລັງລົງ ເພາະວ່າໄປໄກກວ່າວຽງນີ້ບໍ່ໄດ້ ໄກກວ່າວຽງມັນຕ້ອງເຮັດບັດເດ້ ມັນຂ້າມຝັ່ງກັນເນາະ. ໄປວຽງໄປໄກກະເງິນເດືອນກະ 2 ລ້ານ 3 ລ້ານເນາະ ມັນບໍ່ແພງເງິນເດືອນ. ຖ້າເຮົາຊິຫາເຮັດແຖວໃກ້ໆນີ້ ແຖວຕະຫຼາດຕານີນີ້ ແຖວຕະຫຼາດນັ້ນເດືອນລ້ານ 5 ແຕ່ວ່າຢູ່ກິນເອງ. ເດືອນລ້ານ 5 ຢູ່ກິນເອງ ມື້ລະ 50 ພັນ ມັນຊິກິນຫຍັງນະ? ສະເພາະເຮົາກິນນີ້ກະຍັງ ກິນເຂົ້າມື້ໜຶ່ງກໍໄດ້ລະ 50 ພັນ. ສະເພາະມື້ໜຶ່ງກວ່າແລ້ວ ມື້ໜຶ່ງກໍຍັງ 2 ແສນ 3 ແສນນະ ກິນເຂົ້າ. ຂະໜາດນັ່ງກິນເຂົ້ານຳຮ້ານນະ ຄາບໜຶ່ງກໍຍັງເບິດ 2 ແສນປາຍນະ ກິນສາມຄົນສີ່ຄົນ 2 ແສນ 3 ແສນນະ. ຂະໜາດວ່າກິນຂອງແບບປະຢັດສຸດນະເດ້ ກໍຍັງເບິດຫຼາຍ. ເຊີນຊິວ່າກິນແບບອັນແພງໆ ໂອ້ ແຮງກະເຕັກ ມີແຕ່ລວກຜັກລວກຫຍ້າໄປຊື່ ກິນແຕ່ເກົ່າກະແຕ່ລະມື້ ຍັງກິນກະລາບຈານໜຶ່ງຫະ ແຕ່ມັນເປືອງເດ້ ເຮົາກິນ ເວົ້າງ່າຍ ຂອງກິນມັນແພງ ເຮົາກິນນະ ກໍບໍ່ໄດ້ວ່າຊື້ຂອງແພງດອກ ແຕ່ວ່າຂອງກິນມັນແພງຂຶ້ນເນາະ ທຸກຢ່າງຫັ້ນນະ ມັນບໍ່ແມ່ນແຕ່ວ່າອັນໜຶ່ງອັນດຽວ ທຸກຢ່າງເລີຍເນາະ. ຄືນ້ຳຕຸກນ້ອຍເນາະ ຕຸກ 5000 ກີບເນາະ ດຽວນີ້ເນາະ ແຕ່ເກົ່າຕຸກໃຫຍ່ວ່າເນາະ ດຽວນີ້ຫຍໍ້ມາເປັນອັນຕຸກນ້ອຍຫັ້ນນະ ພີ່ນ້ອງເອີຍເນາະ ກິນໄດ້ແຕ່ບາດດຽວ ເບິດຫັ້ນ ຍັງຊື້ໃໝ່ອີກ. ແຕ່ສະເພາະຊື້ນ້ຳກິນນີ້ກໍບໍ່ຕ່ຳກວ່າ 50 ພັນກີບເລີຍ ໄປຊີ້ນະ ສະເພາະຊື້ນ້ຳເດ້ເນາະ. ເອົາໄປເຮັດງານຢູ່ພຸ້ນເດືອນລະຈັກລ້ານບາດນີ້? 3 ລ້ານ. 3 ລ້ານຄືເກົ່າ. ໂດຍ. ລົມນີ້ ເດືອນລະ 3 ລ້ານ ເພື່ອຊິເບິດເດືອນກັນດົນເຕີບ. ຈັ່ງໃດວ່າຊິໄປນຳຢູ່? ໃຜ? ເຈົ້ານະ. ແມ່ນ. ແລ້ວເຮັດຈັ່ງໃດຊິໄດ້ໄປບາດ? ຄືຊິບໍ່ໄດ້ໄປ. ຮະ? ຄືຊິແລ້ວຈ້ອຍໄດ້ແລ້ວເນາະ. ແມ່ບໍ່ໃຫ້ໄປ ຖ້ານ້ອງໄປຫັ້ນບໍ່ມີຄົນໄປສົ່ງເຂົ້າໃຫ້ພໍ່. ໄດ້ຢ້ຽມແລ້ວບໍ່? ໂດຍ. ເຫັນໜ້າແລ້ວ? ໂດຍ. ໄປມື້ໃດ? ໄປແຕ່ມື້ວັນຈັນຫັ້ນ. ຈັນອັນກີ້ນີ້ບໍ່? ແມ່ນ. ຖືວ່າຍັງເຫຼືອອີກ 2 ປີບໍ່? ໂດຍ. 2 ປີກໍໄດ້ອອກເນາະ. ໃຄຢູ່ດອກ ຢູ່ໃກ້ນະ ມັນກະບໍ່ໄດ້ໄກປານໃດ ເຮົາໄປມັນກະສະບາຍແດ່ເນາະ ໄປບໍ່ອັນນ່າ ເຊົ້າປານໃດກໍໄດ້ເນາະ. ບໍ່ໄດ້ເຂົ້າໄປ ບໍ່ໄດ້ເລິກປານໃດຕິ ອັນໝ່ອງອັນເສັ້ນວິລະ ເລິກກັນບໍ່? ຢູ່ໃສ? ເອົ້າ ວ່າເສັ້ນວິລະແມ່ນຕິ ອັນແກ່ງຄັນ. ແມ່ນ. ອັນທາງເຂົ້າບ້ານນາບໍ່ນະຫວາ? ແມ່ນ. ກາຍບ້ານວັງຄວາຍ. ກາຍບ້ານວັງຄວາຍເຂົ້າໄປ. ແມ່ນ. ແລ້ວມັນກໍຊິເປັນທາງແດງເລີຍເນາະ. ຄອນ ໄປທາງ ມີແຕ່ຂີ້ຝຸ່ນ ແລ້ວກໍເປັນທາງແດງ ຫົວແດງເລີຍ. ຫົວນີ້ບໍ່ເວົ້າ ເຄີຍເຂົ້າໄປຢູ່ ເຄີຍເຂົ້າໄປສອງເທື່ອບໍ່ ເຂົ້າໄປ ເຂົ້າໝູ່ບ້ານຂ້າງໃນ ເຂົ້າໄປຊີ້ແຫຼະ ເຂົ້າໄປ ໂອ້ ເຂົ້າໄປຂ້າງໃນໃນໝູ່ບ້ານນີ້ ເຮືອນຊານນີ້ຍັງມີແຕ່ຫຼັງໃຫຍ່ ໆ ຫຼັງໃຫຍ່ແຕ່ມີແຕ່ຂີ້ຝຸ່ນ. ແຕ່ວ່າທາງມີແຕ່ຂີ້ຝຸ່ນເນາະ. ເຮືອນຈົນເປື້ອນໝົດ. ຍາມລົມແຮງກະເຕັກແຫຼະ ຍາມລົມນີ້ ເຄີຍເຂົ້າໄປຢູ່ ຜ່ານໄປຢູ່ ແຕ່ບໍ່ຮູ້ວ່າອັນຈຸດອັນນ່າເພິ່ນຕັ້ງຢູ່ບ່ອນໃດຫັ້ນນະ. ອັນກາຍບ້ານແກ່ງຄັນນັ້ນເດ້ ເລີຍບ້ານແກ່ງຄັນເຂົ້າໄປອີກ. ກາຍບ້ານໄປ. ແມ່ນ ກາຍບ້ານແກ່ງຄັນລະເຫັນອັນເຂົາຕິດປ້າຍຫັ້ນນະ. ຕິດປ້າຍວ່າ ເຂົ້າໄປໃນຫັ້ນ. ມັນມີແຍກເຂົ້າໄປທາງນີ້ບໍ່? ແມ່ນ. ບ້ານແກ່ງຄັນເນາະ. ອັນນີ້ແຫຼະ ອັນທີ່ເພິ່ນເອີ້ນວ່າແກ່ງຄັນນະເນາະ. ແມ່ນ. ອໍ ທີ່ເພິ່ນ ວ່າເອົາສົ່ງຂຶ້ນໄປແກ້ງຄັນແກ້ງຫຍັງຫັ້ນເນາະ. ພໍໄດ້ຢ້ຽມແລ້ວເນາະ. ໂດຍ. ເອົາອອກແລ້ວບໍ່ ອັນຕົງລົງແຕງເລງ? ອອກແລ້ວ. ອອກແລ້ວ. ຕອນນັ້ນຍັງບໍ່ໄດ້ອອກ? ຍັງ. ເອົາອອກເລີຍບໍ່ບັດນີ້ ຫຼືວ່າຈັ່ງໃດ? ເອົາອອກ. ເອົາອັນນັ້ນອອກແລ້ວ ຫຍັງ ໂສ້ ໂສ້ ເຂົາປົດໃຫ້ແລ້ວ. ແຕ່ຍັງບໍ່ທັນໄດ້ອອກແຕ່ຫ້ອງນ້ອຍ ເພາະວ່າອັນເຂົາປ່ອຍເປັນກຸ່ມເດ້ ກຸ່ມໜຶ່ງເຂົາປ່ອຍອັນ 20 ຄົນ ເຂົາເອົາອອກຫັ້ນນະ. ອອກຈາກຫ້ອງນ້ອຍ. ແມ່ນ. ຫ້ອງນ້ອຍນີ້ຄືແບບຫ້ອງສ່ວນໂຕບໍ່ ຫຼືວ່າ? ກະຫຼາຍຄົນຢູ່ຫັ້ນ ແຕ່ວ່າຫ້ອງ ນ້ອງກໍບໍ່ຮູ້ຄືກັນ. ເວົ້າງ່າຍ ຫ້ອງນ້ອຍນີ້ ຫ້ອງຢູ່ຫຼາຍຄົນວ່າຊັ້ນຊະ. ແບບວ່າເປັນຫ້ອງຄັບແຄບ. ແມ່ນ. ເຂົ້າໃຈລະ ຄືເພິ່ນຊິປ່ອຍເປັນຊຸດ. ແມ່ນ. ຊຸດລະ 20 ຄົນແຕ່ລະຫ້ອງນະເນາະ. ແມ່ນ. ແລ້ວມານອນຫ້ອງໃຫຍ່. ກະຕຸ້ຍພີຢູ່ຕິ? ກະສ່ຳເກົ່າຫັ້ນລະ. ສ່ຳເກົ່າ. ແຂງແຮງຢູ່ເນາະ ເນາະ. ຢູ່ຫັ້ນກໍບໍ່ມີຫຍັງຕິ ມີແຕ່ສານແຫນັ້ນເນາະ. ຢູ່ພຸ້ນ ຍັງບໍ່ທັນໄດ້ອອກສານ ເພາະວ່າຍັງບໍ່ທັນໄດ້ອອກແຕ່ຫ້ອງນ້ອຍ ໄປໃສບໍ່ໄດ້. ຍັງຢູ່ໃນບໍລິເວນຫ້ອງຢູ່ເນາະ ຍັງແບບວ່າບໍ່ສາມາດຍ່າງໄປໃນວົງກວ້າງໄດ້. ແມ່ນ ເຂົາຍັງບໍ່ທັນໄດ້ເອົາອອກໃຫ້ເຮັດວຽກເຮັດນັ້ນເຮັດນີ້. ເພາະວ່າສົ່ງມາໃໝ່ເນາະ. ສົ່ງມາໃໝ່. ເພາະວ່າໄດ້ອອກນອກກະສານຕິບເຂົ້າມີຫຍັງກະໄດ້ເບິດ. ຢູ່ນີ້ ເຮັດວຽກກໍ່ສ້າງມີຫຍັງ ແບກໄມ້ແບກຫຍັງ. ແຕ່ເຮົາໄດ້ເງິນເດ້ເນາະ ຄັນເຮົາເຮັດຢູ່ໃນຫັ້ນກະເນາະ. ເຮົາສານຕິບເຂົ້າຕິບຫຍັງນີ້ກະ ເຮົາຝາກອອກມາຂາຍໄດ້ເນາະ. ພວກແຫພວກຫຍັງນີ້ ຂໍແຕ່ວ່າເຮົາມີນະເນາະ ຂໍແຕ່ເຮົາມີອັນວ່າທຶນຊື້ເນາະ. ຄືອັນວ່າອັນພວກສານແຫເນາະ ເຮົາຊື້ແລ້ວກະເພິ່ນສານຫັ້ນນະ ແລ້ວເຮົາເອົາຝາກອອກມາຂາຍຊີ້ເນາະ. ຖ້າວ່າບໍ່ໄດ້ຂາຍຢູ່ໃນກະ ສ່ວນຫຼາຍມີແຕ່ແບບນັ້ນນະ ເພາະວ່າຕິບເຂົ້ານີ້ ເພິ່ນເອົາອອກມາຂາຍນີ້ຫຼາຍເດ້ ເພິ່ນຫາບຂາຍນະ ເພິ່ນວ່າເອົາອອກມາແຕ່ຂ້າງໃນພຸ້ນນະ ຕາມທີ່ວ່າເຄີຍຖາມຫັ້ນນະ. ແຕ່ງາມເດ້ ຕິບເຂົ້າເພິ່ນນະ. ງາມ. ງາມ ເພາະວ່າ ຄົນບ້ານນ້ອງນີ້ອອກມາແຕ່ຫັ້ນກະສານຕິບເຂົ້າມັນຍັງຂາຍ. ຈາກທີ່ວ່າບໍ່ເປັນກໍໄດ້ເປັນເນາະ. ແມ່ນ. ເຂົ້າໄປໃນຫັ້ນແລ້ວນະ ມັນບໍ່ມີແນວເຮັດເດ້ ເພິ່ນກໍຕ້ອງສອນໃຫ້ມີອາຊີບເນາະ ສານຕິບເຂົ້າ ສ່ວນຫຼາຍກໍຕິບເຂົ້າຫັ້ນແຫຼະ. ສານຕິບເຂົ້າກໍເປັນ ຈາກວ່າບໍ່ເປັນນະເນາະ ແຕ່ວ່າກໍບໍ່ຢາກເຂົ້າໄປເປັນດອກຢູ່ຫັ້ນ. ຖ້າຂ້າງໃນຕິດແອຄົງໄມ່ອອກມາ ແມ່ນບໍ່? ເນາະ ຂ້າງໃນຕິດແອນີ້ມີໃຜຢາກອອກມາເດ້ພີ່ນ້ອງເອີຍເນາະ. ຕອນນີ້ເທົ່າກັບຢູ່ກັນສາມຄົນບັດນີ້ເນາະ. ແມ່ນ. ສາມຄົນ ແມ່ ນ້ອງ ແລ້ວກໍເຈົ້າເນາະ. ຜູ້ໜຶ່ງໄປແລ້ວພີ່ນ້ອງເອີຍ ໄປ ເຫງົາ. ເຫງົາບໍ່ບັດນີ້? ເຫງົາ. ມີໃຜຈະມານອນນຳຄູ່ມື້? ຈັກຄົນນອນ? ສີ່ຄົນ. ບໍ່ເຫງົາດອກ ສີ່ຄົນບໍ່? ກາງຄືນກໍບໍ່ເຫງົາ ແບບກາງເວັນນີ້ເຄີຍຢູ່ນຳກັນນຳນ້ອງ ກໍເລີຍເຫງົາ. ເຄີຍໄດ້ເວົ້າໄດ້ຈານຳກັນເນາະ. ທຳມະດາເດ້ ຄົນເຮົາ ມັນກະມີໄປ ມີຕ່າງຄົນຕ່າງມີເສັ້ນທາງເດີນເນາະ. ມື້ນີ້ກໍທາງບ່າວບຸນກັບນ້ອງສາວກໍເດີນທາງຄືກັນເດີມື້ນີ້ພີ່ນ້ອງເອີຍ ຝັ່ງໄທ. ນ້ອງສາວຜູ້ທີ່ວ່າຢູ່ນຳຫັ້ນແຫຼະ ຈັກຊິເປັນຈັ່ງໃດ ຄັ້ງແລກນັ້ນກໍໄດ້ ລົງໄປຝັ່ງໄທເນາະ ວ່າຊິລົງໄປເຮັດວຽກເຮັດງານ ເພິ່ນວ່າ ນ້ອງພາຫັ້ນແຫຼະ ຈັກຊິເປັນຈັ່ງໃດພີ່ນ້ອງເອີຍ. ເຫັນສົ່ງມາບອກຢູ່ ໄປແລ້ວເດີ ເພິ່ນວ່າ ໄປນຳໝູ່ເນາະ ຕິດຕາມເບິ່ງນັ້ນກໍຈັກຊິຢູ່ໄດ້ຈັກມື້ແຫຼະ ຄັນຢູ່ໄດ້ດົນກໍດີຄືກັນ ຊິໄດ້ມີເງິນມີຄຳເກັບໃຊ້ເນາະ ຊິໄດ້ມີຂອງຕົວເອງແດ່. ຢູ່ນຳກໍຄືຮູ້ຫັ້ນແຫຼະເນາະ ຢູ່ມັນກໍບໍ່ມີຫຍັງ ກໍຢູ່ຊື່ໆ. ເຂົ້ານ້ຳໄດ້ກິນຢູ່ ແຕ່ເງິນຄຳນັ້ນມັນບໍ່ມີໃຊ້ເນາະ. ເງິນຄຳມັນຫາຍາກພີ່ນ້ອງ ສະໄໝນີ້. ເງິນເຮົາຫານີ້ ການຫານີ້ ລາຍໄດ້ນີ້ມັນໜ້ອຍກວ່າລາຍຈ່າຍຄູ່ມື້ນີ້ເນາະ. ແມ່ນ. ຄ່າແຮງນີ້ສ່ຳເກົ່າ ແຕ່ຄ່າຄອງຊີບ ເຮັດວຽກເປັນເດືອນ ພັດອອກເງິນເດືອນໃຊ້ບໍ່ຮອດ. ຄ່າແຮງນີ້ນະ ມັນແບບວ່າ ມັນບໍ່ຂະຫຍັບເລີຍເນາະ. ບັດໂຕອັນຂອງຢູ່ຂອງກິນນະ ຂະຫຍັບຂຶ້ນໄປ ຂຶ້ນໄປຕະຫຼອດເລີຍ. ບັດໂຕນີ້ 2-3 ປີຍັງຢູ່ສ່ຳເກົ່າຢູ່. ຄ່ຳຂຶ້ນກໍຂຶ້ນ 100 ໜຶ່ງວ່າ ຂະຫຍັບຂຶ້ນເນາະ ຄ່າແຮງຂັ້ນຕ່ຳວ່າ ເອີຍ ເພື່ອຊິໄດ້ ບັດຂອງກິນນີ້ ຫ້ວຍ ຄືໄປຂາຍໝາກແຕງໃສ່ຖົງໜຶ່ງກັນ 20 ພັນວ່າເນາະ. ມື້ນັ້ນຊື້ໝາກສາລີສາມໝາກ ເອີຍ ສອງໝາກ ໝາກນ້ອຍ ສອງໝາກ 15 ອີກເຈົ້າໜຶ່ງ ສາມໝາກ ເຮີ້ຍ ເຈົ້າໜຶ່ງນະ ມີສາມໝາກນະ 20 ບໍ ອີກເຈົ້າໜຶ່ງບັດສາມໝາກ ສອງໝາກ 15 ນີ້ແຫຼະ. ເອີວ່າ ຂາຍບໍ່ຄືກັນນະເນາະ. ນີ້ແຫຼະ ຂອງຄ້າຂອງຂາຍກັນເດີ ບໍ່ຄືກັນ. ຫວານ ຈະເອົາໄອ້ຕົ້ນ ຜູ້ຍິງບໍ່? ຄິດວ່າຜູ້ຊາຍໃຊ່ໄໝ? ລາວຄືຜູ້ຊາຍແທ້ ເບິ່ງໜ້າລາວຄິດວ່າຜູ້ຊາຍແທ້. ມີແຕ່ວ່າຢູ່ເຮືອນບັດນີ້ເນາະ. ມີແນວເຮັດເດ້. ຊິໄປກໍແມ່ບໍ່ໃຫ້ໄປເນາະ. ມີແຕ່ຫາຜົວເທົ່ານັ້ນມາຢູ່ແມ່. ເຮີ້ຍ ບໍ່ໄດ້ຫຍັງເນາະ ມີແຕ່ໄປເຮືອນຜົວຢ່າງດຽວໄດ້ນະ. ບໍ່ໄດ້ຢູ່ເນາະ. ຢູ່ ແຕ່ວ່າທາງຜູ້ຊາຍຫັ້ນເພິ່ນຢາກຢູ່ ແລ້ວກໍເຕັມໃຈ. ເອົ້າ ຖ້າຈັ່ງໃດເຮົາກໍຢືນຢັນວ່າເຮົາບໍ່ໄປເດ້ ເພິ່ນຊິຢູ່ບໍ່? ສ່ວນຫຼາຍອັນຜູ້ຊາຍແຖວນີ້ເຂົາບໍ່ຢູ່ເຮືອນເຮົາ ເຂົາມັກຈະແຕ່ງເມືອເຮືອນ. ຖ້າເຂົາຊິມາຢູ່ແມ່ນເຂົາບໍ່ມີອີ່ຫຼີ ພວກທີ່ອັນບໍ່ມີພໍ່ ຫຼືວ່າບໍ່ມີແມ່ ແບບເຂົາບໍ່ມີເງິນຊິແຕ່ງເມຍ ຈັ່ງຈຳໃຈມາຢູ່ນຳ. ແມ່ນ. ຖ້າວ່າເຂົາມີຄອບຄົວແມ່ ເຂົາຊິບໍ່ຢູ່ນຳ ເຂົາຊິແຕ່ງເມືອເຮືອນ ມີແຕ່ເອົາເມືອເຮືອນຢ່າງດຽວ. ແຕ່ມັນກໍເປັນບາງຄົນ. ແຕ່ວ່າບໍ່ເປັນບາງຄົນນະ ຕາມທີ່ເຫັນມາມີແຕ່ແບບນີ້. ແມ່ນ. ເຂົ້າແຕ່ລະໝູ່ບ້ານ ແຕ່ລະແຖວນີ້ກໍວ່າເຂົ້າມາເບິດທຸກບ້ານເລີຍ ມີແຕ່ເຂົາແຕ່ງເມືອບ້ານ ເມືອເຮືອນ. ມີແຕ່ມາບ້ານຜົວຢ່າງດຽວ ແຕ່ລະບ້ານ ແລ້ວກໍເຂົ້າໄປຫຼາຍບ້ານຢູ່ເນາະ ມີແຕ່ມາເຮືອນຜົວຢ່າງດຽວ. ຄືຜູ້ຊາຍມີຢູ່ຫ້າຄົນ ລູກໃພ້ກໍຕ້ອງມາຫ້າຄົນເນາະ. ແມ່ນ ມີ 10 ກໍຕ້ອງມາ 10 ຕາມທີ່ເຫັນນີ້. ບັດນີ້ສຳລັບຄອບຄົວໃດທີ່ວ່າແບບວ່າດິນດອນບໍ່ຫຼາຍກໍມາແຍ່ງກັນຢູ່ຫັ້ນແຫຼະ. ທັງທີ່ຊິແບ່ງກັນໄປຫັ້ນນະ ແຕ່ວ່າມີແຕ່ມາແຍ່ງກັນຢູ່ ລູກຊາຍຫັ້ນນະເນາະ. ບັດລູກສາວບັດໃຫ້ອອກຫັ້ນນະເນາະ. ຄືສົມມຸດວ່າເຮືອນນີ້ມີລູກຊາຍຫ້າຄົນຊະນີ້ ມາຢູ່ ລູກສາວຜູ້ໜຶ່ງກໍຕ້ອງໄດ້ອອກ. ລູກຊາຍຫ້າຄົນຕ້ອງມາຢູ່ນີ້ ຈຸ້ມເຈ້ຍອັນດຽວກັນນະ ມີແຕ່ລູກ ເພາະວ່າເຂົາຢາກໄດ້ລູກໃພ້ມາເຮັດວຽກ. ບັດທາງຜູ້ຍິງເປັນຫຍັງຄືບໍ່ຢາກໄດ້ລູກເຂີຍມາເຮັດວຽກ? ເວົ້າງ່າຍນີ້ ຜູ້ຍິງນີ້ທຸກກວ່າຜູ້ຊາຍເນາະ ຄົນທາງນີ້ນະ. ທຸກຍ້ອນຫຍັງ? ມີແຕ່ເອົາເມືອເຮືອນເນາະ ເອົາເມືອໃຊ້ ໃຊ້ດີເດ້ເນາະ. ເອົາ ກໍໃຊ້ ເຂົາວ່າໃຊ້ໃຫ້ເຂົາເສຍເງິນເດ້ ເສຍໝູເສຍງົວ. ຄວາມໝາຍຄືວ່າໃຊ້ໃຫ້ຄຸ້ມ ໃຫ້ຄຸ້ມ ພັດບໍ່ມັກແລ້ວປະກະເຮົາລະ ມີມູນມີຫຍັງແລ້ວເດ້. ເຂົາມີຂອງ. ຄັນປະມາກະທາງນັ້ນມີແຕ່ທາງນັ້ນໄດ້ເນາະ ເພາະວ່າເຮົາໄປສ້າງໄປສາໄວ້. ຄືນ້ອງນີ້ແຫຼະ ເຮັດສວນມັນ ເຮັດໄຮ່ເຮັດຫຍັງ ກະປະໃຫ້ເຂົາ. ຄັນເຮົາເມືອ ທັນໄດ້ກົນຊ້ຳ ໃນນັ້ນ ເຂົາກໍຍັງບໍ່ທັນໄດ້ຮູ້ ເຂົາກຳລັງຊິສຸກ. ບໍ່ທັນໄດ້ຮູ້. ເວົ້າງ່າຍ ສົມມຸດວ່າປຸກເຮືອນຢູ່ສ້າງສານຳກັນ ກໍແມ່ນຢູ່ພຸ້ນຄືເກົ່າ. ພັດອັນເຂົາເອົາມາກົນມັນ ອັນທີ່ນ້ອງປູກຫັ້ນ ເຂົາໄດ້ສອງຄັນ ສອງຄັນລົດ ຫຼືວ່າຄັນໜຶ່ງລົດໃຫຍ່ນີ້ແຫຼະ. ໄດ້ຍິນຄົນໃນບ້ານຫັ້ນເວົ້າວ່າ ເຈົ້າປະອັນມັນຕົ້ນເຈົ້າ ເຂົາກົນເຂົາໄດ້ນະ ກໍໃຫ້ເຂົາໄດ້. ເຮົາຊິກົນເອົາຕອນນັ້ນກໍບໍ່ໄດ້ບໍ່? ເອົ້າ ມັນຍັງບໍ່ທັນໃຫຍ່ ຍັງບໍ່ທັນມີຫົວ. ແມ່ນ ຍັງບໍ່ທັນມີຫົວ ເສຍຫຍ້າໝົດແລ້ວ ລຽບຮ້ອຍ ເຂົາມີແຕ່ຖ້າກົນຢ່າງດຽວ. ຖ້າຄືເຈົ້າປຸກເຮືອນຢູ່ບ້ານຜົວເນາະ ຄືສົມມຸດເດີ ເຮືອນຫານຳກັນນີ້ ເຮົາຕ້ອງຂາຍແບ່ງກັນບໍ່? ກໍຕ້ອງແບ່ງກັນ. ຕ້ອງຂາຍບໍ່? ແມ່ນ ແຕ່ວ່າເຮົາຢູ່ອັນຕ່າງຈາກພໍ່ແມ່ເຂົາ. ຄືແບບວ່າເຮົາສ້າງ ແມ່ນ ສ້າງຂຶ້ນມາເອງເນາະ. ເຮົາຫາເອງ. ອັນນີ້ເຮົາຢູ່ນຳພໍ່ແມ່ເຂົາ. ພາະວ່າສ່ວນຫຼາຍນີ້ເຮືອນນີ້ມັນຢາກມັກຢູ່ແຕ່ບ້ານຜົວເນາະ ຢູ່ແຕ່ບ້ານຜົວ. ຖ້າວ່າເຮົາຕ້ອງໄດ້ລົງຈາກພໍ່ແມ່ ກໍຕ້ອງໄດ້ນ້ອງຊາຍເຂົາເອົາເມຍ ເຂົາຈຶ່ງໃຫ້ລົງ. ຄຳວ່າ ຄືສົມມຸດວ່ານ້ອງຊາຍຍັງບໍ່ທັນມີເມຍນີ້ ຍັງບໍ່ໃຫ້ລົງຢູ່ຕ່າງ. ແມ່ນ. ແລ້ວບັດນັ້ນຖ້ານ້ອງຊາຍເຂົາເອົາເມຍລະ ເຮົາລົງລະ ເຮົາສ້າງເຮົາຫາມັນຍັງບໍ່ໄດ້ ເຮົາກໍມີສິດແບບນັ້ນ. ຖ້າວ່າປະກັນເຮົາກໍໄດ້ຄືກັນ ແບ່ງກັນ. ເວົ້າງ່າຍບໍ່ໃຫ້ຢູ່ຊ້ອນນະເນາະ. ຖ້າມື້ນີ້ເອົາມີເມຍປຸບ ແລ້ວກໍຢາກໃຫ້ລົງໄປສ້າງສາເລີຍ. ແມ່ນ ຢູ່ນຳກັນກໍຢ້ານບໍ່ຖືກກັນ. ບໍ່ຖືກກັນກໍຄືແບບວ່າ ຜູ້ໜຶ່ງດຸ ຜູ້ໜຶ່ງຂີ້ຄ້ານ ມັນກໍບໍ່ຖືກກັນ. ຜູ້ໜຶ່ງຫາ ຜູ້ໜຶ່ງບໍ່ຫາຊີ້ເນາະ. ແມ່ນ. ຜູ້ໜຶ່ງນອນເວັນ ຜູ້ໜຶ່ງໄປຫາຊອດແຈ້ງຫຍັງກໍບໍ່ໄດ້. ມັນກະຄືກັນນັ້ນແຫຼະ ກັບຜູ້ໜຶ່ງເຮັດກິນ ຜູ້ໜຶ່ງຢູ່ລ້າໆ ມັນກໍບໍ່ໄດ້. ມັນກໍຄືກັນນັ້ນແຫຼະກັບອັນນ່າ ຄົນທາງ ມັນກໍບໍ່ຖືກກັນ ເຂົາຢ້ານບໍ່ຖືກກັນນັ້ນແຫຼະ ເຂົາຈຶ່ງໃຫ້ລົງ. ແມ່ນ. ຖ້າເຮືອນໃດມີລູກເຂີຍສອງເຂີຍຢູ່ນຳກັນນີ້ ບໍ່ເຫິງ ຜິດກັນເນາະ. ບໍ່ຜິດທັງເອື້ອຍນ້ອງຕົວເອງກະທັງນີ້ ທັງນີ້ ທັງນີ້ຫັ້ນນະ. ມັນມີຫຼາຍກໍລະນີ ມັນທີ່ວ່າເວົ້າໃສ່ກັນຫັ້ນນະ. ອັນນີ້ຂອງກູຫາມາເນາະ ອັນນັ້ນມຶງກິນເນາະ. ຄັນບໍ່ໄດ້ກໍເວົ້າມຶງຂີ້ຄ້ານຂ້ອຍໂດດ. ມຶງຂີ້ຄ້ານ ເປັນກູນະໄປຫາຄືນ. ບັດຂ້ອຍໄປຫາແລ້ວເຈົ້າກໍຢາກກິນຄືກັນ. ເນາະ. ຊວນໄປຫາ ແນວນີ້ນະ ຢາກໄປກໍຜິດກັນ. ບາງຄົນກໍເຮົາຊື້ມາ ບາງຄົນເຮົາຊື້ມາ ເຮົາໃຫ້ກິນເນາະ. ບັດເພິ່ນຊື້ມາ ເພິ່ນເຊື່ອງກິນຈັ່ງຊີ້ເດ້. ມັນມີໄດ໋. ມັນມີ ຂອງເຮົາຢາກກິນ ຂອງເຂົາບໍ່ໃຫ້ກິນ. ເຂົາບໍ່ໃຫ້ກິນນີ້. ເຂົາຊື້ໄຂ່ມາເຕະໜຶ່ງຊະນີ້ ເຂົາກິນແຕ່ກັບຄອບຄົວເຂົາເນາະ. ບັດເວລາເຮົາຊື້ມານີ້ ເຮົາກິນເບິດລວມກັນເນາະ ແມ່ນບໍ່? ແມ່ນ. ມັນຊິເປັນແນວນີ້ ການທີ່ວ່າຢູ່ກັນບໍ່ໄດ້. ເຈົ້າພິທີເພິ່ນຢາກກິນຂອງຂ້ອຍ. ມັນບໍ່ໄດ້ ເນາະ ຂອງເຂົາເພິ່ນຢາກກິນ ຂອງຕົວເອງເພິ່ນຂີ້ຖີ່. ມັນນັ້ນແຫຼະ ມັນຈຶ່ງຢູ່ນຳກັນບໍ່ໄດ້ນະ ສາເຫດທີ່ວ່າເຂີຍຫຼືໃພ້ກໍຢູ່ນຳກັນບໍ່ໄດ້ເນາະ ຄືກັນ ພວກນີ້ນະ ບໍ່ວ່າຢູ່ໃສນະ ບໍ່ຕິແຕ່ຢູ່ທາງນີ້ເນາະ. ແຕ່ວ່າທາງນີ້ນະ ເພິ່ນແຄ່ນິຍົມອັນວ່າເອົາລູກໃພ້ມາເຮືອນຊື່ໆ ໄປຖາມຢູ່ໃສ ເຂົາຊິໃຊ້ລູກໃພ້ ເນາະ. ເອົາມາໃຊ້ດີໄດ໋ພີ່ນ້ອງ ລູກໃພ້ນີ້ ລູກໃພ້ຫຍັງກໍລູກໃພ້ເຮັດເບິດ. ໜຶ້ງເຂົ້າ ເປົ່າໄຟ ຕຳເຂົ້າເນາະ. ແມ່ນ. ທຸກຢ່າງລູກໃພ້ ຫາຢູ່ຫາກິນ ເຮັດຫາຟືນຫາຫຍັງ ມີແຕ່ລູກໃພ້. ທ້ອງປຸ້ງອຸ້ມຢູ່ຊີ້ກໍຍັງໄດ້ໄປຫັ້ນເນາະ. ໄປ ຂະໜາດອຸ້ມທ້ອງຢູ່ນີ້ ຈົນໄດ້ຄອດແລ້ວແຫຼະ. ຈົນໄດ້ວ່າ ຈົນໄດ້ຄອດ ຄືເຂົ້າໄປຫາທາງປະຕູປືນແກັບມັນກະ ເມຍໄປແບກຟືນຢູ່ ຝົນຕົກ ອອກມາຈາກກຳປຸບກໍໄປເຮັດວຽກ ບໍ່ໄດ້ຢູ່ນະ. ແບບວ່າເມຍນີ້ໄປຫາຟືນ ທ້ອງໃກ້ຊິອອກແລ້ວ ແບກຟືນ ຝົນຕົກຝົນລິນ ຖາມວ່າຜົວຢູ່ໃສ? ຜົວນອນເວັນ ແນວນັ້ນແຫຼະເນາະ ຄືມັນ ປູ້ ຕ່າງກັນເນາະ ກັບມັນເປັນທາງບ້ານນະບໍ່ໄດ້ເນາະ ບໍ່ໄດ້ ມັນກໍຕ້ອງຕ່າງຄົນຕ່າງເຮັດຫັ້ນນະ ຕ່າງຄົນຕ່າງເຮັດ ບໍ່ແມ່ນວ່າຜູ້ໜຶ່ງເຮັດບໍ່ເຮັດເນາະ ຫຼາຍຮູບແບບ. ເອົາ ກໍມີແຕ່ວ່າຕິດຕາມເບິ່ງເນາະ ວ່າຊິໄດ້ລູກໄດ້ຜົວມາຢູ່ເຮືອນນີ້ບໍ່. ແຕ່ວ່າແນ່ໆ ຄືຕ້ອງໄປຢູ່ເຮືອນຜົວຢູ່ແລ້ວເນາະ. ແຕ່ວ່າທາງທີ່ດີນີ້ຢາກຢູ່ບ້ານຕົວເອງພຸ້ນແຫຼະເນາະ ເຮົາມີເງິນນະນະ ມີເງິນແລ້ວເຮົາສ້າງສາເຮືອນຊານເຮົາເອງຊີ້ນະ ມີດິນດອນເຮົາເອງເນາະ. ເຮົາປຸກຕັ້ງຍໍຂອງເຮົາເອງເລີຍນີ້ ເຮົາມີຄອບຄົວ ເພິ່ນມາຢູ່ບໍ່ໄດ້ກໍຢ່າ ເພິ່ນກໍເມືອ ອັນນີ້ເຮົາຢູ່ຂອງເຮົາເອງໄດ້ ເພາະວ່າມັນສະບາຍຫັ້ນນະ ບໍ່ຕ້ອງໄປອີ່ຫຍັງມາກມາຍ. ນັ້ນແຫຼະເນາະ ເພິ່ນຮູ້ດີດອກພີ່ນ້ອງເອີຍ ເພິ່ນເຄີຍຜ່ານປະສົບການມາເນາະ ຈຶ່ງມາຮອດຈຸດນີ້. ຊັ້ນກໍບໍ່ຮູ້ລາວກໍໄດ້ ກໍເລີຍຕອນນີ້ກໍເລີຍຍັງແບບວ່າບໍ່ຢາກມີຄູ່ຄອງເນາະ. ໂດຍ ຍັງແບບວ່າຢູ່ໄປເລື້ອຍໆ ໃຫ້ໃຊ້ຊີວິດໃຫ້ຄຸ້ມຄ່າກ່ອນຫັ້ນນະ. ເຄີຍອັນວ່າພາດມາຕອນໜຶ່ງ ຕອນນັ້ນນະ ຄືຍັງບໍ່ໄດ້ຫຼິ້ນເນາະ ແບບ ບໍ່ໄດ້ໄປໃສ ບໍ່ໄດ້ໄປໃສເລີຍ. ສະຫວັນນັ້ນກໍຍັງບໍ່ທັນໄດ້ໄປນະ ສະຫວັນທັນໄດ້ໄປຊ້ຳ ສະຫວັນກໍຍັງບໍ່ເຫັນ. ພາໄປຂຶ້ນສະຫວັນກ່ອນ. ໄປໃສກໍບໍ່ໄດ້ໄປນະ ບໍ່ໄດ້ໄປຫຼິ້ນ ບໍ່ໄດ້ໄປທ່ຽວ ໄປໃສມີແຕ່ຢູ່ເຮືອນ. ເຂົາຫຼິ້ນສົງກອກສົງການກໍບໍ່ໄດ້ໄປນຳເຂົາ. ມີແຕ່ຢູ່ເຮືອນ. ບັດນີ້ພໍຫຼຸດພົ້ນແລ້ວກໍເລີຍຂໍຢູ່ອີກຈັກພັກໜຶ່ງກ່ອນ. ໃຊ້ຊີວິດໃຫ້ຄຸ້ມຄ່າ. ໃຊ້ຊີວິດຄຸ້ມຄ່າກ່ອນເນາະ ຕາມທີ່ວ່າຕ້ອງການກ່ອນ. ຍ້ອນຫຼັງນະເນາະ ຍ້ອນຫຼັງຕອນນັ້ນ ຍ້ອນຫຼັງຕອນທີ່ວ່າຍັງບໍ່ໄດ້ຫຼິ້ນ. ນັ້ນແຫຼະເນາະ ກໍມີແຕ່ວ່າໄປເລື້ອຍໆຫັ້ນນະ. ຈັ່ງໃດເນາະ ຖ້າມີຜູ້ຍິງຫຼາຍກໍມີແຕ່ອອກໄປພຸ້ນ. ບາງຄອບຄົວກໍຈົນບໍ່ມີຜູ້ດູແລເນາະ ຄຳເຮືອນນະມີຜູ້ຍິງນະ. ເອົ້າ ມີແຕ່ໄປເຮືອນຜົວ. ຄືສອງຕາຍາຍອັນຕາຍຫວ່າງໜຶ່ງກໍຄືກັນແຫຼະເນາະ. ນອນສອງຄົນ ລູກເຕົ້າກໍວ່າມີຢູ່ ຫາກແຕ່ວ່າບໍ່ມີໃຜມາຢູ່ນຳ. ນີ້ເດ້ໝາກແຕງ. ນີ້ໝາກແຕງ. ໝາກແຕກ ເອົາ ເຂົາປິດແລ້ວສາມເທື່ອນີ້ລະ. ບອກຢູ່ບໍ່ປິດ ບໍ່ປິດ ກໍຍັງປິດ. ອັນ ບ່າວຈັນ ບ່າວບຸນຊ່ຳນີ້ເຂົາກິນ ເຂົາປິດເອົາກິນ. ຫວາຍ ເນາະ ໃຫ້ເຮົາຍັງເຫຼືອນີ້ເນາະ. ດູດກັບຊາຍມາເທພື້ນນີ້ ຕາລາງເຮືອນນີ້. ຊາຍກໍລົງໄປດູດເອົາຢູ່ຫັ້ນນະ. ເພິ່ນດູດເອົາບໍ່? ແມ່ນ. ແມ່ນຢູ່ບໍ່ ອັນທໍ່ດູດ? ເພິ່ນດູດແນວໃດອະ? ທໍ່ອັນນັ້ນແຫຼະ ອັນເພິ່ນວາງອັນຂ້າມໄປນະ. ເຂົາດູດແລ້ວເດ້ຊາຍ. ບໍ່ ສະຫຼຸບມັນແມ່ນທໍ່ດູດຊາຍບໍ່? ບໍ່ຮູ້ ບໍ່ໄດ້ເບິ່ງ. ເອົ້າ ມັນເປັນແບບໃດອະ? ອັນເພິ່ນດູດຂຶ້ນມາ ເພິ່ນເອົາຫຍັງດູດອະ? ເອົ້າ ອັນນັ້ນເຂົາຕໍ່ທໍ່ອັນຂ້າມເຊຫັ້ນເດ້. ຊາຍກໍອອກມາແຕ່ທໍ່ຫັ້ນ ມາເອົາໄວ້ພັງທາງນີ້ ພັງນີ້. ມັນດູດອັນຂ້າມຕໍ່ມານະຫວາ? ແມ່ນ. ເພິ່ນມີເຄື່ອງປັ່ນດູດມາແລ້ວເນາະ. ແຮງດັນມາ ມັນເປັນນ້ຳນຳຈ້ະ. ແມ່ນ ເປັນນ້ຳແບບວ່າໃຫ້ມັນໄຫຼມາເດ້ ດູດມາແລ້ວກໍໄຫຼມາ. ອີ່ມໄດ້ບັດນີ້ເນາະ ກິນຈົນອີ່ມ. ເອົາ ກິນໄດ້ໄໝ? ຍັງກິນແລ້ວ. ກິນແລ້ວ ອີ່ມແລ້ວ. ງຽບເຫງົາ ເພິ່ນເຫງົາໆເສົ້າໆເນາະ. ເປັນຈັ່ງໃດທັງແມ່ເຈົ້າ ຢູ່ເທິງບໍ່? ເນາະ ບໍ່ໄດ້ເສົ້າຕິ? ລູກສາວໄປປະລາວ ລາວໄຫ້ບໍ່ມື້ນັ້ນ? ມື້ຈັນໄປຫັ້ນກໍໄຫ້. ຮອດມື້ບ່າວບຸນມາໄຫ້ ກໍໄຫ້ ຄິດຮອດ. ໄຫ້ ໄຫ້ ຄິດຮອດ. ບໍ່ໃຫ້ໄປກໍຢາກໄປ ຕ້ອງໄປນຳໝູ່ ໃຄແດ່ ໄປຜູ້ດຽວ ບໍ່ເຄີຍໄປຜູ້ດຽວ ໄປຜູ້ດຽວ. ຕັ້ງຢາກໄປເອງບໍ່ນີ້ນະ? ແມ່ນ. ໄປຫາເງິນເນາະ ກໍຄືຮູ້ແຫຼະ ຢູ່ບ້ານເຮົາມັນມີຫຍັງເຮັດ. ໄປແລ້ວສະບາຍນີ້ເນາະ. ບໍ່ກິນເຂົ້າເນາະ. ກິນໝາກແຕງຈົນອີ່ມເລີຍນີ້ ມີແຕ່ທ້ອງອືດ. ບໍ່ສຽງ ບໍ່ກິນເຂົ້າກ່ອນບໍ່? ຍິງທ້ອງຍິງຫຍັງລະບາດນີ້ເນາະ. ກິນແນວໃດ ກິນແລ້ວກໍເຂົ້າ ເອົາໄປຊື້ມົງກົບມາໃຫ້ນ້ອງບຸດເພິ່ນ ແລ້ວກໍອອກມານີ້ແຫຼະ ແວະກິນໝາກຕອກໝາກແຕງນີ້ແຫຼະນີ້ເນາະ. ບຸດກໍບໍ່ໄດ້ຊື້ຫຍັງຕິດລົດຊ້ຳ. ບໍ່ໄດ້ຊື້ຫຍັງເລີຍດຽວນີ້ ມີແຕ່ແລ່ນຈວດພຸ້ນ ຈວດພຸ້ນ. ມົງກົບຕົກລົງ ເກືອບຕົກ ອັນນັ້ນກີ້ນີ້ ໄປຕົກຢູ່ຫັ້ນ ຕຳທ້າຍລົດແຕກໜ້ອຍໜຶ່ງ ຂອບຕາມັນ. ດີແຕ່ມັນບໍ່ຖືກຕາໃຫຍ່ ວຽນອີກເນາະ. ໄປຊະພີ່ນ້ອງເອີຍເນາະ ມີແຕ່ມາແວະຢ້ຽມຢາມທາງນ້ອງຫົວເພິ່ນ ຖາມຂ່າວຖາມຄາວເນາະ. ກະນັ້ນແຫຼະ ໄດ້ໄປຢ້ຽມພໍ່ເຫັນໜ້າແລ້ວເນາະ. ໂດຍ. ເດືອນໃດບັດນີ້ຊິໄປຢ້ຽມຕໍ່? ວ່າຊິໄປມື້ວັນຈັນ ແຕ່ວ່າຍັງຄາວຽກ ໄປງານດອງ ໄປຊ່ອຍວຽກ. ໄປອີກບໍ່? ງານດອງຢູ່ບ້ານເຄື່ອງຫຼວງຫັ້ນ ນ້ອງຊາຍຂອງຜົວເອື້ອຍຫັ້ນດອງ ເອົາເມຍ ກໍເລີຍວ່າວັນຄານນີ້ຊິໄປ ໄປນອນພຸ້ນເລີຍບໍ່? ແມ່ນ. ໄປແຕ່ມື້ອື່ນ ມື້ວັນທິດ. ໄປຕອນແລງມື້ອື່ນ. ມື້ອື່ນວັນທິດເນາະ. ແມ່ນ. ມື້ວັນຈັນທີ 19 ອັນເຂົາເສຍ. 19 ວັນຈັນເດ້ເນາະ. ແມ່ນ. ມື້ນີ້ວັນເສົາ. ແມ່ນ. ທິດ ຈັນ ອັງຄານ ອັງຄານ ບ່າວບຸນກັບມາໃນເມືອງ ອັງຄານນີ້ວັນທີ 20 ແລ້ວຫວາ? ແມ່ນ. ແມ່ນເດ້ເນາະ. ເດີນທາງແລ້ວພີ່ນ້ອງເອີຍ ເມືອຫຼິ້ນບຸນອັນນີ້ກ່ອນ ບຸນເດືອນ 3 ຢູ່ບ້ານ. ບຸນເດືອນ 3. ເອົາຮອດເດືອນ 3. ເອົ້າ ເດືອນ 3 ອອກໃໝ່ 3 ຄ່ຳ ລາວເຮົານີ້ເດ້. ຫາກແຕ່ວ່າຢູ່ພີ້ບໍ່ມີດອກເນາະ ເພາະວ່າທາງນັ້ນ ມີທຸກປະຈຳປີບຸນກອງເຂົ້ານີ້ ເພິ່ນເອົາເຂົ້າມາລວມກັນນະ. ເອົາລວມກັນຢູ່ວັດຫັ້ນເດ້. ເອົາ ບ່າວຊຽງປິດກ້ອງໃຫ້ແດ່ຊັ້ນເນາະ ຍືດຍາວເລີຍເດ້ນີ້ ພີ່ນ້ອງເອີຍເນາະ. ໄປຊະ ໄປເດີ ພີ່ນ້ອງ ສະບາຍດີເດີ ໄປໆ ເນາະ ລົມ.